ເນື່ອງໃນຂໍ້ສອບເສັງຈົບ 3.7 ວິຊາຊີວະສາດທີ່ນອນຢູ່ໃນກຸ່ມວິທະຍາສາດທຳມະຊາດເນາະ 3.7 ເຮົາໃນປີ 2022 2023 ແລະ ມ.4 ຄືກັນ. ເຊິ່ງຢູ່ໃນຂໍ້ທີ 33 ວ່າ ຕົ້ນສາລີດ້ວມຂະສານສີຂຽວ ກຳນົດດ້ວຍຢີນຫຼັກ G ເພິ່ນປະສົມພັນຕົ້ນສາລີທີ່ເປັນເຊື້ອສອດເນາະ ກ່ຽວກັບລັກສະນະດັ່ງກ່າວ ຜົນເກັບກ່ຽວໄດ້ເມັດສາລີທັງໝົດຢູ່ 400 ເມັດ. ຖາມວ່າ ຖ້າເອົາເມັດສາລີດັ່ງກ່າວໄປປູກເນາະ ຈະເກີດເປັນຕົ້ນສາລີດ້ວມຈັກຕົ້ນເນາະ? ຄຳຕອບແມ່ນ ກ ຂ ຄ ງ ເດີ. ເຊິ່ງເວລາທີ່ເຮົາໄປແກ້ເນາະ ເຮົາກໍຕ້ອງມາອ່ານຄຳຖາມກ່ອນ. ອັນນີ້ເພິ່ນວ່າ ຢີນຫຼັກ G ເນາະ ເປັນໂຕຂາກສານສີຂຽວ ສະແດງວ່າ G ໃຫຍ່ປົກກະຕິແມ່ນບໍ່? ປະສົມພັນກ່ຽວກັບເຊື້ອສອດເນາະ ອັນນີ້ເປັນຫຼັກເລີຍ ແມ່ນຈະຖືວ່າໂຕປົກກະຕິມັນຈະເປັນໂຕ G ໃຫຍ່ ເນາະ ກໍເລີຍເອົາໂຕ G ໃຫຍ່ເປັນສອດເນາະ G ໃຫຍ່ G ນ້ອຍ ມາຄູນໃຫ້ກັບ G ໃຫຍ່ G ນ້ອຍເນາະ. ແລ້ວທີ່ເຫຼືອເຮົາໄປຫາແບບປົກກະຕິ ຈະໄດ້ຈຸລາງສືບເຊື້ອເນາະ ແມ່ນຈະໄດ້ຢູ່ສອງຈຸລາງ ກໍຄືເປັນ G ໃຫຍ່ກັບ G ນ້ອຍແມ່ນບໍ່? ເປັນ G ໃຫຍ່ກັບ G ນ້ອຍເນາະ. ເຮົາກໍເລີຍມາຈັບຄູ່ກັນເຂົ້າເລີຍ ຈັບຄູ່ໄປເນາະ ເປັນ G ໃຫຍ່ກັບ G ໃຫຍ່ ຈັບຄູ່ໄປເປັນ G ໃຫຍ່ກັບ G ນ້ອຍ ແລະ ທີ່ເຫຼືອກໍຈັບຄູ່ຄືກັນເນາະ ເປັນ G ໃຫຍ່ G ນ້ອຍ. ໂຕທີສີ່ຈັບຄູ່ເຂົ້າໄປເປັນ G ນ້ອຍ G ນ້ອຍເນາະ. ໂອເຄເນາະ ອັນນີ້ແມ່ນລູກ F1 ແມ່ນບໍ່? ແຕ່ເພິ່ນໃຫ້ເຮົາຫາເປັນແບບຮູບເນາະ ແມ່ນເຮົາຈະໄດ້ເປັນ G ໃຫຍ່ ເປັນ G ໃຫຍ່ເນາະ ແລ້ວກໍຈະເປັນ G ໃຫຍ່. ໂອເຄ ທາງຫຼັງຈະເປັນ G ນ້ອຍເນາະ ເຊິ່ງ G ນ້ອຍໂຕນີ້ມັນຈະເປັນໂຕທີ່ເຮົາຕ້ອງການ ເພາະວ່າໂຕ G ນ້ອຍແມ່ນຂາກສານສີຂຽວແມ່ນບໍ່ ຫຼືວ່າສາລີດ້ວມເນາະ ແລະ ຢູ່ໃນລູກມີທັງໝົດຢູ່ 400 ເມັດເນາະ ມີທັງໝົດຢູ່ 400 ເມັດ. ອັດຕາສ່ວນເຮົາລອງມາຫານຳກັນເບິ່ງເນາະ ອັນນີ້ມີ 3 3 ສະແດງວ່າອັດຕາສ່ວນແມ່ນເປັນ 3 ຕໍ່ 4 ແລະ ໂຕ G ນ້ອຍມີແຕ່ 1 ອັດຕາສ່ວນແມ່ນ 1 ຕໍ່ 4. ສະນັ້ນເຮົາຢາກໄດ້ເປັນເມັດເນາະ ແມ່ນຈະເອົາ 1 ສ່ວນ 4 ມາຄູນໃຫ້ກັບເມັດທັງໝົດເປັນ 400 ເມັດເນາະ ຄຳຕອບອອກມາເປັນ 100 ຕົ້ນເນາະ. ຄຳຕອບທີ່ໄດ້ຮັບມາກໍຈະເປັນຂໍ້ ກ ໄກ່. ໂອເຄເນາະນ້ອງ ສຳລັບນ້ອງໃດທີ່ຢາກຮຽນເຕັກນິກການແກ້ໂຈດຈັ່ງຊີ້ຫຼາກຫຼາຍໃນຄອສຕິວເສັງຈົບ 3 ໝູ່ 4 ໝູ່ 7 ຫຼື ເສັງເຂົ້າ ມຊ ແພດສາດເນາະ ແມ່ນສາມາດສະໝັກໄດ້ແລ້ວເດີໃນປັດຈຸບັນນີ້ ແລ້ວເຮົາມາພົບກັນໃໝ່ໃນຄລິບຕໍ່ໄປ.